ກອງປະຊຸມສຸດຍອດຂອບຍຸດທະສາດການຮ່ວມມືດ້ານເສດຖະກິດ ແມ່ນ້ຳອີຣາວະດີ, ແມ່ນ້ຳເຈົ້າພະຍາ, ແມ່ນ້ຳຂອງ ຫຼື ແອກແມັກ ຄັ້ງທີ 5 ໄດ້ໄຂຂຶ້ນຢ່າງເປັນທາງການ ຢູ່ທີ່ນະຄອນຫຼວງວຽງຈັນ ໃນວັນທີ 13 ມີນາ 2013 ໂດຍພາຍໃຕ້ການເປັນປະທານຂອງພະນະທ່ານ ທອງສິງ ທຳມະວົງ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຫົວໜ້າລັດຖະບານກຳປູເຈຍ, ມຽນມາ, ໄທ ແລະ ຫວຽດນາມ, ກອງເລຂາທິການອາຊຽນເຂົ້າຮ່ວມ. ຈຸດປະສົງຕົ້ນຕໍຂອງການດຳເນີນກອງປະຊຸມສຸດຍອດຄັ້ງນີ້ ແມ່ນເພື່ອທົບທວນຄືນຄວາມຄືບໜ້າການຈັດຕັ້ງປະຕິບັດຖະແຫຼງການພະນົມເປັນ ກ່ຽວກັບຍຸດທະສາດການຮ່ວມມືດ້ານເສດຖະກິດ ແມ່ນ້ຳອີຣາວະດີ, ແມ່ນ້ຳເຈົ້າພະຍາ ແລະ ແມ່ນ້ຳຂອງ, ພ້ອມທັງປຶກສາຫາລືແຜນການຮ່ວມມືໃນຕໍ່ໜ້າ. ບັນດາຜູ້ນຳໄດ້ພ້ອມກັນຕີລາຄາສູງຕໍ່ກັບຄວາມຄືບໜ້າຂອງການຈັດຕັ້ງປະຕິບັດໂຄງການ ແລະ ແຜນງານຕ່າງໆຂອງຂອບການຮ່ວມມືແອກແມັກ ໃນໄລຍະ 2 ປີຜ່ານມາ ຕາມແຜນປະຕິບັດງານແອກແມັກ ໂດຍສະເພາະໃນຂະແໜງການຮ່ວມມືຕ່າງໆ ເຊັ່ນ ພື້ນຖານໂຄງລ່າງເຊື່ອມຈອດພາກພື້ນ, ການອຳນວຍຄວາມສະດວກໃຫ້ແກ່ການຄ້າ, ການລົງທຶນ, ກະສິກຳ, ອຸດສາຫະກຳ ແລະ ພະລັງງານ, ການຂົນສົ່ງ, ການທ່ອງທ່ຽວ, ການພັດທະນາຊັບພະຍາກອນມະນຸດ, ສາທາລະນະສຸກ ແລະ ສິ່ງແວດລ້ອມ. ບັນດາຜູ້ນຳເຫັນວ່າ ປະເທດສະມາຊິກແອກແມັກ ຕ້ອງໄດ້ເພີ່ມທະວີຄວາມພະຍາຍາມຕື່ມ ເພື່ອເລັ່ງລັດການຈັດຕັ້ງປະຕິບັດບັນດາໂຄງການຮ່ວມມືໃນຮູບແບບສອງຝ່າຍ ຫຼື ຫຼາຍຝ່າຍທີ່ບໍ່ທັນສຳເລັດໃຫ້ປາກົດຜົນເປັນຈິງ. ກອງປະຊຸມໄດ້ຮັບຮອງເອົາຖະແຫຼງການວຽງຈັນຂອງກອງປະຊຸມສຸດຍອດແອກແມັກຄັ້ງທີ 5 ແລະ ແຜນປະຕິບັດງານໄລຍະປີ 2013 ເຖິງ 2015 ໂດຍໄດ້ກຳນົດແຜນການຮ່ວມມືໃນແປດຂະແໜງການບຸລິມະສິດ ແລະ ໄດ້ມອບໝາຍໃຫ້ໜ່ວຍປະຕິບັດງານແຕ່ລະຂະແໜງການຮ່ວມມື ໄດ້ມີການຈັດກອງປະຊຸມໜ່ວຍງານຂອງຕົນຢ່າງເປັນປົກກະຕິ ເພື່ອຜັນຂະຫຍາຍຖະແຫຼງການວຽງຈັນ ແລະ ແຜນປະຕິບັດງານດັ່ງກ່າວໃຫ້ເປັນແຜນງານອັນລະອຽດ ເພື່ອຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ. ພ້ອມກັນນັ້ນ ກໍເຫັນດີໃຫ້ສືບຕໍ່ລະດົມແຫຼ່ງທຶນ ແລະ ຊຸກຍູ້ບັນດາຄູ່ຮ່ວມພັດທະນາເຂົ້າໃນການຈັດຕັ້ງປະຕິບັດບັນດາໂຄງການ ແລະ ແຜນງານຂອງແອກແມັກ. ກອງປະຊຸມສຸດຍອດແອກແມັກຄັ້ງທີ 6 ແມ່ນຈະຈັດຂຶ້ນຢູ່ທີ່ປະເທດມຽນມາໃນປີ 2014. ຕະຫຼອດໄລຍະເກືອບໜຶ່ງທົດສະຕະວັດ ນັບແຕ່ປີ 2003 ເປັນຕົ້ນມາ, ຂອບຂອງການຮ່ວມມືແອກແມັກໄດ້ມີຄວາມຄືບໜ້າ ແລະ ເຕີບໃຫຍ່ຂະຫຍາຍຕົວທັງໃນດ້ານປະລິມານ ແລະ ຄຸນນະພາບເປັນກ້າວໆມາ, ຊຶ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການສ້າງສາພັດທະນາເສດຖະກິດສັງຄົມຂອງປະເທດສະມາຊິກ ກໍຄືພາກພື້ນ. ມີຫຼາຍໂຄງການ ແລະ ແຜນງານໃນຂະແໜງການບຸລິມະສິດຕ່າງໆຂອງແອກແມັກໄດ້ຮັບການຈັດຕັ້ງປະຕິບັດ, ໂດຍສະເພາະແມ່ນໂຄງການພັດທະນາພື້ນຖານໂຄງລ່າງ, ລວມທັງເສັ້ນທາງຄົມມະນາຄົມ, ຂົວ, ສະໜາມບິນ, ການພັດທະນາຊັບພະຍາກອນມະນຸດ, ການສ້າງສິ່ງອຳນວຍຄວາມສະດວກຕ່າງໆ ເພື່ອເຮັດໃຫ້ການບໍລິການ, ການຄ້າ, ການລົງທຶນ ແລະ ຈຳນວນນັກທ່ອງທ່ຽວທີ່ເຂົ້າມາທ່ອງທ່ຽວໃນພາກພື້ນ ລວມທັງ ສປປ ລາວ ຂອງພວກເຮົາ ນັບມື້ນັບຫຼາຍຂຶ້ນ. ຜົນສຳເລັດທີ່ຍາດມາໄດ້ນັ້ນ ແມ່ນຍ້ອນບັນດາປະເທດສະມາຊິກແອກແມັກ ໄດ້ມີຄວາມມຸ່ງໝັ້ນໃນການເພີ່ມທະວີ ແລະ ຮັດແໜ້ນການພົວພັນຮ່ວມມືກັນ, ມີການຊ່ວຍເຫຼືອຊຶ່ງກັນແລະກັນ ຜ່ານບ້ານໃກ້ເຮືອນຄຽງ ແລະ ມີການຍາດແຍ່ງການຊ່ວຍເຫຼືອຈາກປະເທດເພື່ອນມິດ ແລະ ຄູ່ຮ່ວມມືພັດທະນາຕ່າງໆ, ແນໃສ່ພັດທະນາເສດຖະກິດຂອງແຕ່ລະປະເທດ ກໍຄືພາກພື້ນໃຫ້ມີຄວາມເຂັ້ມແຂງ, ເຕີບໃຫຍ່ຂະຫຍາຍຕົວ ແລະ ຍືນຍົງ, ເພື່ອຫຼຸດຜ່ອນຄວາມທຸກຍາກຂອງປະຊາຊົນລົງເທື່ອລະກ້າວ, ສາມາດເຊື່ອມໂຍງເຂົ້າກັບເສດຖະກິດພາກພື້ນສາກົນ ແລະ ກຽມພ້ອມເພື່ອເຂົ້າຮ່ວມປະຊາຄົມເສດຖະກິດອາຊຽນໃນປີ 2015 ຢ່າງມີປະສິດທິຜົນ.